ຮົາສັງເກດເບິ່ງໃບບອນ ນີ້ໆໆ ໃບບອນ ມັນລົງມາ ມັນມາກັດກິນ ກັດກິນ. ປາດໂທ້ ມາກັບໃຜ? ມາຜູ້ດຽວບໍ? ໃສ່ເປັນສອບພຸ້ນເດ້ນີ້ ກໍຊິລໍເກັບຄັກໆນີ້. ກະຖາງ ຫຼືວ່າກະປ້ອມໃຫຍ່ກໍວ່າແມ່ນນະ. ປາດໂທ້ ເຈົ້າມືຢາກຂາດ ເກືອບຂາດໄດ໋. ເອົ້າ ໂອ້ຍ ນີ້ ໂອ້ຍ. ມື້ນີ້ກະເຮົາຊິມາລ່ອງເຮືອທຸກຄົນເອີຍ ມາກັບບ່າວສັນຍາສອງຄົນຕີຄູ່ ຍ່າງມາຕັ້ງແຕ່ຖຽງພຸ້ນໄດ໋ 5 ກິໂລທຸກຄົນເອີຍ ເພື່ອມາລ່ອງເຮືອໄຕ່ຕາ ນີ້ຫາກິນທາງນ້ຳທຸກຄົນ ສຳລັບມື້ນີ້. ເອົ້າ ຈັກຊິເປັນຈັ່ງໃດ ແຕ່ວ່າກ່ອນອື່ນເຮົາຊິມາຢາເຮືອກ່ອນ. ເຮືອນີ້ມັນຮົ່ວຫຼາຍທຸກຄົນເອີຍ ມັນຮົ່ວແລ້ວນ້ຳມັນເຂົ້າໄວ້ ແລ້ວກະເຮືອທີ່ເຮົາເອົາຂຶ້ນມາຄ້າງໄວ້ແດ່ນີ້ ຕັ້ງແຕ່ພຸ້ນແຫຼະທຸກຄົນ ຕັ້ງແຕ່ເຮົາໝານບັກ 100 ໂລພຸ້ນແຫຼະ ແລ້ວກະບໍ່ໄດ້ໃຊ້ມັນເລີຍ. ຄົນອື່ນເຂົາມາ ເຂົາກະມາຊື່ໆໄດ໋ ເຂົາບໍ່ຂີ່ທຸກຄົນ ເຂົາຮູ້ວ່າເປັນເຮືອຂອງບ່າວຮຽງ ແລ້ວເຂົາຈະບໍ່ເຮັດຫຍັງເລີຍນະ ປະເພດແບບອີ່ຫຍັງທີ່ບ່າວຮຽງໃຊ້ຢູ່ໃນປ່ານະ ເຂົາເຈົ້າຈະບໍ່ເຮັດ. ແຕ່ເຫິງເລີຍ ບໍ່ໄດ້ໃຊ້ງານເຫິງເລີຍທຸກຄົນ. ອັນນີ້ເຮືອເຮົາ ນີ້ມັນແຕກ ນີ້ຊຸມມັນແຕກນີ້ເດ້ ມັນແຕກນີ້ ນ້ຳເຂົ້ານີ້ ເຮົາກໍຊິຢາເຮືອກ່ອນ. ນີ້ແຫຼະ ນີ້ ຄົບຮອບຮອດມື້ໃຊ້ງານອີກເທື່ອໜຶ່ງ ຈັກຊິໝານອີກຄືເກົ່າຫຼືບໍ່. ນີ້ ເຮືອເຮົາກໍໄດ້ ເອົາ ແນວຢາເຮົາກໍບໍ່ມີອີ່ຫຍັງ ເກັບມາໃສ່ ເອົາໝາກຂີ້ໜຸ່ນໃນໝອນຂາດນີ້ແຫຼະມາໃສ່ທຸກຄົນ. ປົກກະຕິເຂົາເຈົ້າຊິຢາ ເຂົາເຈົ້າຊິເອົາຂີ້ຊີ້ ນ້ຳມັນຢາງອີ່ຫຍັງມາຢາ ແຕ່ວ່າເຮົາເອົາສ່ຳພໍມັນແກ້ໄຂໄປກ່ອນ. ເພື່ອຊິຢາແລ້ວນີ້ສົມຄວນ ຮົ່ວກໍຮົ່ວຫຼາຍເດ້ນີ້. ຢາໄປເລື້ອຍໆ ພໍໄດ້ແກ້ໄຂໄປແຫຼະທຸກຄົນ. ໃຫ້ຢູ່ເລີຍມັນກໍບໍ່ຢູ່ແຫຼະ. ອັນນີ້ກິນໄດ້ບໍ່ນາຍພານ? ຫືມ? ໄດ້. ຫຶ? ປາ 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 ຂຽດ ຂຽດບໍ່? ເອົາ ພໍກັນ ເອົາ ຕັດລູກກະຕຸກ. ມັນຄົບຮອບຫຼາຍເດືອນເຕີບແລ້ວນີ້ ບໍ່ໄດ້ອອກໃຊ້ງານນີ້. ບັກເວີມັນລົງດຸດທັບຖີບເລີຍນີ້ທຸກຄົນເອີຍ. ແຕ່ຕາຝັ່ງນະ ຝັ່ງນັ້ນກໍແມ່ນນະ ນີ້ມັນດຸດນະ ແມ່ນແລ້ວ ຮອຍມັນດຸດນະ. ດຽວມື້ແລງເຮົາອອກໃຊ້ງານມື້ແລງ ມື້ແລງນີ້ເຮົາຊິລ່ອງເບິດຄືນເລີຍມື້ແລງ ແຕ່ວ່າຊິລ່ອງເປັນຖ້ຽວເອົາທຸກຄົນເອີຍ. ລ່ອງຂຶ້ນໄປຮອດບ່ອນສຸດ ແລ້ວກໍຊິພັກຜ່ອນຊົ່ວໂມງໜຶ່ງ ພັກຜ່ອນຊົ່ວໂມງໜຶ່ງ ແລ້ວກໍຊິລ່ອງລົບລົງມາຄືນ ມາພັກຜ່ອນຢູ່ລຸ່ມອີກຊົ່ວໂມງໜຶ່ງ ຊິລ່ອງທ່ຽວໄປທ່ຽວມາຈົນແຈ້ງພຸ້ນແຫຼະທຸກຄົນ ເພາະວ່າມັນເປັນມື້ທີ່ສຸດທ້າຍແລ້ວເດ້ ບໍ່ມີທາງເລືອກແລ້ວທຸກຄົນ. ຖ້າມັນລົງກໍຊິຮູ້ ຖ້າວ່າມັນບໍ່ລົງກໍຮູ້ພາຍໃນຄືນນີ້ແຫຼະ ຊິໝານຫຼືບໍ່ໝານກໍໄດ້. ຢ້ານແຕ່ມັນບໍ່ຮູ້ເທົ່ານັ້ນແຫຼະບາດ. ມື້ນີ້ຮູ້ສຶກ ເຫັນຢູ່ບໍ່ຂ້ອຍ? ຮະ? ເຫັນຢູ່ບໍ່ຂ້ອຍ? ເຫັນ. ຢ້ານ FC ວ່າໃບໄມ້ ເຫັນແຕ່ໄມ້ພາຍແວບໆໆ. ເອົາ ໃຄແນ່ມາມື້ນີ້ໄດ້ສີພາຍສີມືດີມາ ບໍ່ຕ້ອງຫ່ວງວ່າເລື່ອງພາຍເຮືອນີ້ທຸກຄົນເອີຍ. ປານໃດທາງໜ້າ? ມື້ນີ້ເຮົາມາຮອດຕາເວັນ ກ່ອນອື່ນນີ້ເຮົາຊິໄປຫາເລາະເບິ່ງທຳເລມັນກ່ອນ ຕອນກາງເວັນນີ້. ຫຼັງຈາກນັ້ນເຮົາຈັ່ງຊິເລາະໄຕ່ຕາຍາມມື້ຄືນ ມັນຈັ່ງງ່າຍທຸກຄົນ. ເຮັດຫຍັງ? ເບັດ ໃສ່ເບັດ. ໂອ້ ປາດໂທ້ ຂີ້ໆ ອັນນີ້ເຮັດອັນນີ້ເອົາບໍ່ນີ້ຫາ? ເຮັດແພເອົາ. ໂອ້ ແພເຈົ້າຄັກ. ມາກັບໃຜ? ມາຜູ້ດຽວບໍ່? ແມ່ນແຫຼະ ສອງຄົນ ຜູ້ໜຶ່ງຍັງຢູ່ທັບ. ອໍ ມາໄດ້ຈັກມື້? ເຂົາຈະມາໄດ້. ອໍ ເອີ ມັນເລີຍມາຫາ ເລີຍມາ. ເອີ ທຸກຄົນຍາກລູກຫຼານເອີຍ. ເອົາ ເລີຍມາ ເຮັດແພເອົາເນາະ ເຮັດແພຂີ່. ຈ້າ ໂອ້ ຊັ້ນບໍ່ວ່າປີ້ງຫຼາຍ. ໄມ້ຈັກລຳຫັ້ນນະ? ຮະ? ໄມ້ຈັກລຳ? ອັນນີ້ລະ ເຂົາເຈົ້າກໍມາຫາຢູ່ຫາກິນຄືກັນ ເຂົາກໍກຳລັງລົງມາມື້ນີ້ແຫຼະທຸກຄົນ. ບ່າວຮຽງກໍກຳລັງລົງມາມື້ນີ້ ພໍ້ກັນພໍດີເລີຍ. ເຂົາເຈົ້າເຮັດອັນນັ້ນໄດ໋ ເຮັດແພຂີ່ໄດ໋ ເຂົາເຈົ້າເອົາໄມ້ຫຼາຍໆລຳນະ ມາລຽນໆ ແລ້ວກໍຜູກມັດຫຼາຍໆລຳ ໃຫ້ມັນຟູຂຶ້ນຈາກໜ້ານ້ຳນະ ເຂົາເຈົ້າຊິຂຶ້ນຂີ່ບາດນີ້ ຂີ່ໃສ່ມອງ ຂີ່ໃສ່ເບັດຫຍັງ. ເຮືອກໍມີ ບ່າວຮຽງກໍເອົາຂຶ້ນໄວ້ຢູ່ຫັ້ນ ແຕ່ວ່າເຂົາເຈົ້າບໍ່ຂີ່ທຸກຄົນເອີຍ. ນີ້ ຕາມຕາຝັ່ງ ເຫັນບໍ່ ເຫັນບໍ່ ມີແຕ່ຮອຍໝູດຸດອັນນີ້ທຸກຄົນ. ນີ້ ເຫັນບໍ່ ໂອ້ ແມ່ນເບິດອັນນີ້ ໂອ້ ຮອຍເກົ່າຮອຍໃໝ່ມີເບິດ ພຸ້ນນະ. ປາດໂທ້ ແຕກຖີບເລີຍນີ້ທຸກຄົນເອີຍ. ນີ້ ບ່າມືລົງ ບາງທີກໍລົງຄູ່ມືນີ້ ນີ້ ໂອ້ ລົງ. ເຮົາສັງເກດເບິ່ງໃບບອນ ນີ້ໆ ໃບບອນນີ້ ນີ້ ອັນນີ້ມັນກໍເກັບກິນເບິດ ອັນນີ້ ນີ້ ໃບບອນນີ້ບໍ່ມີໃບນີ້ ນີ້ແມ່ນເບິດອັນນີ້ ມີແຕ່ໝູໄດ້ກິນທຸກຄົນ. ນີ້ ນີ້ວ່າມັນລົງມາ ມັນມາກັດກິນ ກັດກິນ ໂອ້ ມັນດຸດ. ແລງນີ້ ໂອ້ ຄັກເລີຍ ແລງນີ້ ລອງອັນນີ້ທຸກຄົນ. ຄ່ອຍແດ່ຕິ ລົມລົງນີ້ນີ້ ຫ້ວຍ ບໍ່ມີລົມນະ ລົມຄ່ອຍ ບໍ່ມີລົມ. ປາດໂທ້ ສຸດສາຍເລີຍ ລົງດຸດ. ໂອ້ ໂອ້ ທາງໜ້າ ໝູຊຸມເລີຍ ມັນລົງນີ້ ປະມານຈັກໂຕອັນນີ້? ໂອ້ ຊຸມໜຶ່ງມີເປັນ 10 ພຸ້ນເດ້ນີ້ ມັນລົງພຸ້ນ. ພິລຶກອີ່ຫຼີເນາະ ປູກຜັກໄດ້ນະ ປູກເຂົ້າໄດ້. ແມ່ນ ພຸ້ນນະ ອອນຊອນ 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 ພິລຶກອີ່ຫຼີ. ໂອ້ ຟັງນະ ຮອຍມັນລົງມາຫຼິ້ນມາກິນ ຫຼືວ່າມັນມາດຸດແຖວຕາຝັ່ງນີ້ກໍຫຼາຍສົມຄວນຢູ່ທຸກຄົນ ແຕ່ວ່າສ່ວນຫຼາຍນີ້ຊິເປັນຮອຍເກົ່າຫຼາຍກວ່າ ຄືມັນລົງ ມັນຊິຖິ້ມຊ່ວງລົງ ມັນບ່າມືລົງ. ແຕ່ວ່າເຮົາມາລອງມື້ແລງນີ້ກະ ເວົ້າງ່າຍໆກໍຕ້ອງວັດດວງກັນຫັ້ນແຫຼະທຸກຄົນ ຖ້າວ່າມັນລົງມາເຮົາກໍມີໂອກາດຢູ່ດອກ ບໍ່ຢາກໝັ້ນໃຈປານໃດ ແຕ່ວ່າເຫັນຮອຍມັນລົງເຫັນຫຼາຍຢູ່ ຮອຍເກົ່າຮອຍໃໝ່ກໍມີ. ນີ້ ໂຕນີ້ຮອຍໃໝ່ ນີ້ ນີ້ ນີ້ຮອຍໃໝ່ ນີ້ ນີ້ ໂຕນີ້ໜ້າຈະເປັນຮອຍຍາມມື້ຄືນ ມື້ຄືນນີ້ແຫຼະ ນີ້. ເອົາ ມາແວະເກັບຜັກໜາມກ່ອນບາດນີ້ທຸກຄົນ. ນີ້ ເຫັນຜັກໜາມມັນງາມ ອອນຊອນ ມີແຕ່ອັນງາມໆເລີຍນີ້ທຸກຄົນເອີຍ. ໂອ້ ນີ້ ມີແຕ່ຍອດອ່ອນໆ ໃນໆກະມື້ອື່ນເປັນມື້ສຸດທ້າຍຊິກັບບ້ານແລ້ວ ເກັບເມືອບ້ານ ເກັບກິນແດ່ແຫຼະ. ມີແຕ່ຍອດງາມ. ນີ້ ພຸ້ນນະ ຈອດ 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 ນີ້ ນີ້ແຫຼະປ່າຜັກໜາມ. ອຶບ ນີ້ຜັກໜາມຢູ່ນີ້ມີແຕ່ຍອດງາມໆເດ້ ເບິ່ງເດີ ຊິຂຶ້ນກ່ອນ ຂຶ້ນກ່ອນ. ອຶບ ຈຶບ ນີ້ ຊ້ຳຊິເອົາ ບາດນີ້ຜັກໜາມ ໂອ້ໂກຍ ຜັກກູດກໍມີອີກ. ມີແຕ່ອັນງາມໆທຸກຄົນເອີຍ ອອນຊອນ ອອນຊອນ ນີ້ ນີ້ ຕົວອ່ອນ ແຕ່ຍອດອ່ອນໆ. ໂອ້ ໂທ້ ຜັກໜາມກໍມີ ຜັກກູດກໍມີ ບໍ່ໄດ້ພັນ. ໂອ້ຍ ຄົບຢູ່ນີ້ ຜັກໜາມ ຜັກກູດ ມີຄົບ. ສອນ ຍາມນີ້ຍາມລະດູຜັກໜາມເດ້ ຍາມນີ້. ແນວນັ້ນບໍ່? ນີ້ ປາດໂທ້ ຍັງມີອີກຫຼາຍບ່ອນໄດ໋ນີ້ ຊິແວ່ເກັບນີ້ ມີແຕ່ບ່ອນຄັກໆເລີຍ. ນີ້ ເນາະ ນີ້ ພຸ້ນ ລາຍມັນ ມາຕິລະ ມາເອົາເຮົາຕິລະ. ພໍແລ້ວບໍ່? ໂອ້ຍ ມັນເບິດແລ້ວເນາະ ໄປເກັບໝ່ອງໃໝ່. ສີຄືກັນເລີຍກັບເສື້ອຂ້ອຍເນາະ. ນີ້ ປາດໂທ້ ນີ້ ເອົາ ດຽວຊິໄປເກັບອີກ ເກັບເອົາຫຼາຍໆໂລດ. ນີ້ ໂອ້ ເບິ່ງຕິນີ້ ໂຕນີ້ຄວາມງາມ. ເອົາ ຫຼາຍເທົ່າໃດແຮ່ງດີ ເກັບເມືອ. ປາດໂທ້ ຮັງມົດແດງອີ່ຫຍັງນີ້ ຫຍັບອອກ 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 ມັນຕົງໂພດ ມັນຊິຄູໃສ່ເຮົາ ມັນຊິຄູໃສ່ຂ້ອຍ. ໂອ້ ມັນກໍ່ຮັງໃໝ່ ມັນຍັງບໍ່ທັນມີ ທັນມີໄຂ່. ນີ້ ໂຕນີ້ມີແລ້ວນີ້ ນີ້ ໂອ້ໂຫ ເຮົາບໍ່ມີແນວເອົາຫວາ ຟາຍໄປດູ ເຮົາບໍ່ມີແນວເອົານີ້. ພິລຶກອີ່ຫຼີເນາະ ພິລຶກນີ້. ຕາມຮິມຫ້ວຍນີ້ມີແຕ່ຮັງມົດແດງໄດ໋ ຮັງມົດແດງນີ້ໄຂ່ມັນຊິຕຶງ ເພາະວ່າມັນຢູ່ໃກ້ຮິມນ້ຳເດ້. ຜັກໜາມຄືກັນ ມີແຕ່ຍອດງາມໆ ທຸກຄົນເອີຍ. ບ້ານບ່າວຮຽງນີ້ ເຂົາເຈົ້າຊິມາຫາເອົາ ແລ້ວກໍຊິເອົາໄປຂາຍ ໄປຂາຍ ມັດສ່ຳແຂນນີ້ 10,000 ປະມານ 15 ບາດ ປະມານນີ້ແຫຼະ ເຂົາເຈົ້າເອົາໄປຂາຍນະ. ນີ້ ມີແຕ່ຍອດງາມໆ ທຸກຄົນເອີຍ. ໄຂ່ມົດແດງຄືກັນ ເຂົາເຈົ້າກໍຊິເອົາມາຫາອັນນັ້ນ ເອົາກະຕ່ານະມາແຍ່ເອົາ ແຍ່ເອົາ ແລ້ວກໍເອົາມາຂາຍ. ທຸກສິ່ງທຸກຢ່າງຢູ່ໃນປ່ານີ້ເປັນເງິນເປັນຄຳເບິດ ນັບຕັ້ງແຕ່ຜັກຫຍ້າ ຕົ້ນຕາວ ນີ້ ແນວຊິພັນກິນຍອດອ່ອນມັນ. ປໍ ຕົ້ນໃຫຍ່ອີ່ຫຼີເນາະ. ເຈົ້າຄິດວ່າຈັກປີນີ້ຄັນຮຽງ? ປະມານ 3-4 ປີ. 3-4 ປີ ທຸກຄົນເອີຍ. ເບິ່ງຜັກໜາມກະລະເບວຢູ່. ດຽວຊິພາໃຫ້ກິນແຊບໆ. ນີ້ ເອົາທ່ອນໃດ? ທ່ອນປາຍແລ້ວເນາະ. ທ່ອນກົກຫຼືທ່ອນປາຍ? ທ່ອນປາຍ. ເອົາເຄິ່ງກັນຊັ້ນນະ. ນີ້ ຕ້ອງບໍ່ໃຫ້ມີໃຜລື່ນໃຜ. ນີ້ ບໍ່ມີໃຜລື່ນໃຜໃດ. ປາດໂທ້ ເຄ່ຍນ້ຳຕະພຶດຕະພຶດ. ເອົາ ເຈົ້າເຮຍຫາໄວ້ໃຫ້ເຈົ້າ. ແຊບ ແຊບ ແຊບເດ້. ຂ້ອຍຈະກິນຫຼາຍກວ່າຂ້ອຍເດ້ນີ້. ເອົາ ແຊບທຸກຄົນ. ກ່ອນຊິແຊບມັນກໍຫິວເຂົ້າຫັ້ນແຫຼະ. ສວນແບງຈາກພານຮຽງ. ໂອ້ຍ ແຊບຢູ່ບໍ່ໃນພານນີ້? ໂອ້ຍ ປາດ ຜັກໜາມ ເບິ່ງ ເລືອກເອງ. ຕາບທຸກຄົນ. ໂອ້ ໃຫຍ່ເລີຍເນາະ. ອັນນີ້ມັນບໍ່ແມ່ນຜັກໜາມ ຜັກໜາມ ມັນໃຫຍ່. ນີ້ຄືອຸ້ມໜຶ່ງນີ້ ນີ້ ໂອ້ໂຫ ເລິກອີ່ຫຼີນີ້. ໂອ້ ຄວາມງາມ ປາດໂທ້ ນີ້ ອຶບ ພຸ້ນນະ. ອີ່ພໍ່ອີ່ແມ່ຜັກໜາມ ພຸ້ນ ນີ້ ປາດໂທ້ ໃຫຍ່ອີ່ຫຼີທຸກຄົນ. ນີ້ ເອົາ ໄດ້ຫຼາຍເຕີບເລີຍເດ້ນີ້. ຖ້າວ່າເລາະເກັບນີ້ ໄດ້ເປັນສອບພຸ້ນເດ້ນີ້ ກໍຊິເລາະເກັບຄັກໆນີ້. ນີ້ ພໍດີແຫຼະ ເອົາມາບ້ານ ມາຝາກຄົນຢູ່ບ້ານ. ຊ່ວງນີ້ເປັນເມຍທ້ອງຢູ່ບໍ່? ໃນຄວາມທີ່ມັນຫິວເຂົ້າ. ເຄີຍກິນບໍ່ຕົ້ມໄກ່? ຫຶ? ອັນນີ້ໄກ່ຂ້ອຍເລີຍຄັນ ໄປເອົານຳໄໝ? ໄປໂລດ. ໄປເອີ້ນກຸກໆ ກຸກໆ ມັນມາໂລດ. ມີແຕ່ວ່າ ທຳເລນີ້ເຮົາເລາະແລ້ວເບິດແລ້ວບັດທຸກຄົນນະ. ບ່ອນໃດທີ່ມັນໄປງ່າຍ ບ່ອນໃດທີ່ມັນອັນນັ້ນ ເຮົາຟ້າຟັນອອກ. ມີແຕ່ວ່າມື້ແລງນີ້ຖ້າມາເລາະໄຕ່ຕາລ່ອງເຮືອ. ໝານຢູ່ບໍ່? ໂອ້ຍ ບໍ່ທັນໄດ້ພໍໂຕ ກຳລັງໃສ່. ເບັດກໍໃສ່ ມອງກໍໃສ່. ກະທຸບຈັກບໍ່ ເບັດບໍ່ຄິດໃສ່ ໃຫ້ຍິງໝູ່ໃສ່ແລ້ວ ກໍບໍ່ທັນໃສ່ເທື່ອ. ນີ້ວ່າຖືກບໍ່ໄດ້ຫວາ. ໂອ້ ມື້ແລງກໍມາຢາມແລ້ວເນາະ ມື້ແລງເນາະ. ບໍ່. ອໍ. ໂອ້ຍ ຢາມບໍ່ຖືກເລີຍແຫຼະໝໍ. ໂອ້ ຂ້ອຍຄັກ ຄັກແທ້ເຈົ້າແລ້ວ. ປີ້ງບໍ່ຄົບບໍ່ນີ້ຮະ? ແທ້ແນ່ ແທ້ແດ່. ປີ້ງຫຼາຍບໍ່? ໂອ້ ແທ້ເຖິງແທ້ ປາກຫຼາຍຂະໜາດ. ໂອ້ ແມ່ນ ບັດນີ້ແທ້ແລ້ວກໍຂີ້ແທ້ເນາະ. ຄັກໆ ຄັນແທ້ກໍບໍ່ໄດ້ເດ້ທຸກຄົນ ປີ້ງຫຼາຍ. ຂີ່ໄດ້ບໍ່ ສອງຄົນ ສາມຄົນ? ສອງຄົນໄດ້ຢູ່ ໄດ້ແຕ່ສອງຄົນເນາະ. ສອງຄົນໄດ້ຢູ່. ໂອ້ ຄັນຕັດໄມ້ໂກະ ຕັດໄມ້ໂກະຈັກຫົກ ຈັກແປດລຳ ຂີ່ສູງກວ່ານີ້ອີກ. ຄັນໄປຕັດ ເອີໆ ໄມ້ນີ້ບໍ່ເຫຼືອ. ຄືບໍ່ໄປສອງຄົນໄປໃສ່ ຜູ້ດຽວລຳບາກໄດ້ໃສ່ ຜູ້ດຽວລຳບາກໄດ້ໃສ່ເນາະ ເພື່ອຊິແລ້ວເນາະ. ເພື່ອນຂ້ານັ້ນ. ນີ້ຄືວິທີຮັກສາ ບໍ່ໃຫ້ມັນອັນນັ້ນເດ້ ໃຫ້ມັນຫັກ. ຊ້ອນແຕ່ຍອດມັນຫັ້ນແຫຼະ. ມັນກໍຊິຍັງສົດຕະຫຼອດເດ້. ເຮັດໄປໄດ້ແດ່ ກິນໄດ້ນີ້ ນາຍພານ ແກງກໍໄດ້ບໍ່? ຫຶ? ແກງ ຫຼືວ່າມີແຕ່ຕົ້ມ? ຊຸບກິນກໍໄດ້ ຊຸບກິນ ລວກກິນກັບປົ່ນ ກັບແຈ່ວ ກັບລາບ ກັບກ້ອຍ ໄດ້ເບິດເລີຍ. ຜັກໜາມແຊບ ແຕ່ວ່າ ນີ້ເຫັນບໍ່? ຄັກເລີຍເດ້ບາດນີ້. ກໍບໍ່ໝຸ່ນ. ເສຍດາຍແຕ່ເຮົາບໍ່ໄດ້ຖືກະສອບເນາະ ຖືກະສອບນີ້ ໂອ້ຍ ຖືກະສອບເມືອທຸກຄົນເລີຍ. ຊ່ວງນີ້ກໍເມຍ ເມຍແດ່ແຫຼະ ຊ່ວງນີ້ຍັງໃໝ່ໆເດ້ ຕ້ອງເອົາໃຈແດ່ຈັກໜ່ອຍ. ເມຍສັ່ງຜັກໜາມ ເມຍຢາກຜັກໜາມ. ປົກກະຕິມາກໍບໍ່ໄດ້ເກັບແນວນີ້ດອກ ຂີ້ຄ້ານ. ອັນນີ້ເມຍສັ່ງແລ້ວຈຳເປັນ ເມຍສັ່ງຈຳເປັນແລ້ວເຮີ້ຍ. ໄດ້ສາມມັດນີ້ ດຽວມື້ອື່ນຊິເກັບອີກ ມື້ອື່ນນີ້ຍັງຫຼາຍຢູ່ ຜັກໜາມນະ ເກັບເມືອຫຼາຍໆ. ນີ້ ມັນຊິໄດ້ຢູ່ບໍ່ນາຍພານ? ລອງເບິ່ງ ລືມຖືກັບໄຟມາທຸກຄົນເອີຍ. ແຕ່ວ່າຊິລອງເຮັດສູດອັນນີ້ ເຮັດສູດຄົນປ່າເບິ່ງ. ເຈົ້າເຫັນເຂົາເຮັດແບບໃດແດ່? ເຂົາເຈົ້າເອົາໄມ້ຖູໃສ່ກັນນະ. ອໍ ເຂົາເຈົ້າເອົາໄມ້ຖູໃສ່ກັນ ແລ້ວກະຊິລອງເບິ່ງ ບໍ່ເຄີຍເຮັດຈັກເທື່ອ ເພາະແຕ່ວ່າມາປ່ານີ້ ແລ້ວກໍເລີຍຊິລອງເຮັດ. ແຕ່ວ່າກ່ອນອື່ນເຮົາຊິຂູດເອົາອັນນີ້ ຊະນວນມັນກ່ອນ. ນີ້ ອັນນີ້ຄືຊະນວນມັນ ທີ່ມັນຊິຕິດໄຟໄດ້ງ່າຍເດ້. ນີ້ ກັບໄຟກໍລົງຖື ຫິວເຂົ້າກໍພໍຫິວເຂົ້າ ບາງຢ່າງນີ້ຈ້ຳກິນໂອວັນຕິນກັບເຂົ້າ ບາງຢ່າງນີ້. ໂອ້ໂກຍ ເອົາ ດຽວເຮົາຊິທຳການອັນນັ້ນກ່ອນ ເລືອກເອົາທ່ອນໄມ້. ໂອ້ ລຸກອີ່ຫຼີ ຂ້ອຍຊິຍອມເຈົ້າອີກແລ້ວ. ເອົາ ກະລຸກແຫຼະ. ລຸກບໍ່ແຫຼະ? ລຸກ. ຈັກເປີເຊັນເຈົ້າຄິດດຽວນີ້ຮະ? 100 ເປີເຊັນ. 100. ປາດໂທ້ ມັນຄິດໄກເກີນ. ອ້າວ 100 ເປີເຊັນວ່າເລີຍ. ໂອ້ ໂອ້ ຄັນເຈົ້າດັງໄຟລຸກນີ້ ໄມ້ໂຕທີ່ເຈົ້າອັນສີມາລຸກນີ້ ຂ້ອຍຊິຍັດເຂົ້າຖົງໄວ້ເລີຍໄດ໋. ດຽວຊິເຮັດໃຫ້ເບິ່ງ. ຟືນກັບໄຟບໍ່ມີ ກິນຫຍັງກໍກິນບໍ່ໄດ້ ໄດ້ຂຽດກໍກິນບໍ່ໄດ້ແລ້ວທຸກຄົນເອີຍ. ເຂົາ ຫ້ວຍ ໄປກິນຂຽດ ຊິປົບກັນໃນນີ້ແຫຼະ. ເຈົ້າຊິປົບບໍ່ ຄັນຂ້ອຍກິນຂຽດນີ້? ປົບແລ້ວ. ຄັນເຈົ້າກິນ ຂ້ອຍກໍປົບຄືກັນ. ເອົາ ຟືນໄຟບໍ່ມີ ລອງເບິ່ງ. ໂອ້ ໂຕນີ້ຕິ ມັນຊິຮັບນ້ຳໜັກບໍ່ໄດ້ ມັນບາງ ໄມ້ມັນບາງ ເຮົາຫາໄມ້ໜາໆ ມັນບໍ່ມີ. ນີ້ ມັນຊິຮັບນ້ຳໜັກເຮົາບໍ່ໄດ້. ຫັ້ນເດ້ ໄມ້ໜາ. ໃສ່ລະໄມ້ຂ້ອຍ. ອັນນີ້ຄືຊະນວນ ຊະນວນດ້ານໃນ ເຂົາຕ້ອງຂູດໃຫ້ມັນເປັນຝອຍນ້ອຍໆ ນ້ອຍໆ ນີ້ ເພື່ອມັນຊິຕິດໄຟງ່າຍເດ້. ເອີ ເອົາ ເຮັດໂລດ. ນີ້ ເອົ້າ ຄືໃສ່ທາງໃນ? ເອົາ ໃສ່ທາງໃນເລີຍ. ອໍ ມັນຮ້ອນແລ້ວ ມັນລຸກຂຶ້ນ. ອໍ ໂທ້ ບາດນີ້ຊິບໍ່ໄດ້ນອນໜາວແລ້ວທຸກຄົນເອີຍ. ເອົາໄມ້ໂຕນີ້ມາແນບຈັ່ງຊີ້. ອໍ ນີ້ ເອົາເຮັດ ນີ້ ລຸກໃຫ້ແດ່ເດີ ອາຊວຍອາຍະເອີຍ. ລອງເບິ່ງ ແຕ່ວ່າບໍ່ຮັບປະກັນ ໄມ້ໂຕນີ້ມັນອ່ອນ ຢ້ານມັນຮັບນ້ຳໜັກບໍ່ໄດ້. ເຈົ້າກໍຢ່າເຮັດແຮງລະ. ຫັ້ນເດ້ ຄວັນອອກແລ້ວ ແມ່ນອີ່ຫຼີ. ຍັງ ເຮົາຕ້ອງວອມກ່ອນ ອົບອຸ່ນຮ່າງກາຍ ເຂົາເອີ້ນວ່າ. ເຮົາຕ້ອງເຮັດໃຫ້ມັນມີການສຽດສີ ໃຫ້ມັນຮ້ອນຂຶ້ນ ໃຫ້ມັນມີອຸນຫະພູມ. ອັນນີ້ວິທີໂບລານ. ຫາຍ ມັນບາດວືດໄດ້ນະພານ. ໂອ້ຍ ມັນໄມ້ອ່ອນນີ້. ໂອ້ຍ ອັນນັ້ນມັນຮ້ອນແລ້ວ ມັນເຊົາຮ້ອນໄດ້ຈັກໜ່ອຍ. ມັນກຳລັງຊິຕິດ. ເອົ້າ ບາດນີ້ ດຽວຊິລອງໃໝ່ອີກເທື່ອໜຶ່ງ ເທື່ອທີສອງ ແຕ່ວ່າຊິໃສ່ໄມ້ອັນນັ້ນ ໄມ້ພາຍເຮືອ. ມັນຊິລຸກຢູ່ບໍ່ນາຍພານ? ມັນບໍ່ແມ່ນໄມ້ໄຜ່. ເຮົາກໍບໍ່ເຄີຍໃຊ້ຄືກັນ ແຕ່ວ່າປົກກະຕິເຮົາເຫັນຕັ້ງແຕ່ເຂົາເອົາໄມ້ໄຜ່ຄືກັນ ແຕ່ວ່າມັນບໍ່ມີໄມ້ອັນນີ້ ມັນອ່ອນ. ເອົາ ພິສູດເບິ່ງ. ແຕ່ວ່າກໍຊິລອງເບິ່ງ. ບໍ່ມີກະໄຜ່ ກໍເລີຍຈຳເປັນຕ້ອງໄດ້ເຮັດທຸກຄົນເອີຍ. ຊິລອງເບິ່ງ ຈັກມັນຊິໄດ້ຈັກບໍ່ໄມ້ອັນນີ້ກໍ. ເຂົາເຈົ້າກໍບໍ່ຂາຍເນາະ ວິນາທີນີ້ເນາະ. ຂາຍຫຍັງ? ຂາຍກະໄຜ່ຫັ້ນແຫຼະ. ໃຜລະຊິມາຂາຍເຈົ້າ? ລອງເບິ່ງຫັ້ນແຫຼະ ເຮັດຈັ່ງໃດ. ເອົາ ຖ້າເບິ່ງວ່າມັນຊິລຸກຫຼືບໍ່. ລຸກໃຫ້ແດ່ເດີ ຢ່າຈ່ວຍເອີຍ. ໄດ້ຍິນຄິວໆເລີຍໄດ໋ນາຍພານ. ບ້າ ໄດ້ຜົນ. ຖ້າມັນໄດ້ ມັນຊິມີຄວັນອອກດອກ. ເອົາ ສູ້ໆ ສູ້ໆ ໂອ້ ປາດໂທ້ ກຳລັງຄັນຮຽງເລີຍ ທຳມະດາ. ໂອ້ ໂອ້ ເອົາຄູ ເມື່ອຍເດ້ ເກືອບໄດ້. ອັນນີ້ມັນຂາດກ່ອນ. ເອົາໃໝ່. ຮອບສາມແລ້ວເດ້ນີ້ ຮອບທີສາມທຸກຄົນເອີຍ ບໍ່ຮູ້ວ່າຊິໄດ້ຫຼືບໍ່. ຄວັນອອກແລ້ວ ຄວັນອອກແລ້ວ. ຫຶ? ໂອ້ຍ ຄວັນ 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 ເປົ່າ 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 ໄດ້ບໍ່? ໄມ້ຫັກກ່ອນນີ້. ໂອ້ ຖ້າວ່າໂຕນີ້ບໍ່ຫັກ ເອົາ ໃກ້ຊິໄດ້ລະ. ເອົາ ເທື່ອທີສີ່ ຄັນບໍ່ໄດ້ນີ້ປ່ຽນກັນເດີ. ປ່ຽນກໍປ່ຽນ ເທື່ອທີສີ່ເດີທຸກຄົນເອີຍ. ຍັງບໍ່ເຫັນຄວັນຢູ່ ເລີ່ມຄິວແລ້ວທຸກຄົນເອີຍ. ເດ້ ຄວັນອອກແລ້ວ. ອັນນັ້ນແມ່ ຕິດ ຕິດ. ໂອ້ຍ ໂອ້ຍ ຜ່ານຮຽງບໍ່ໄດ້ທຸກຄົນເອີຍ. ມັນຄັ້ງແລກ ເວົ້າຕົວຢ່າງບໍ່ຢາກເຊື່ອປານໃດນະ. ເອີ ຍອມແລ້ວບໍ່ບາດນີ້? ບໍ່ເໜືອຄວາມພະຍາຍາມ ເຮົາຊິລອງເຮັດເບິ່ງຕໍ່ໄປເລື້ອຍຈົນມັນໄດ້ ແຕ່ວ່າອາດຈະບໍ່ແມ່ນມື້ນີ້ ມື້ນີ້ນີ້ເມື່ອຍແລ້ວ. ເບິ່ງ ເຮົາຊິເຮັດລອງເບິ່ງ ມື້ໜ້າກ່ອນ ອາດຈະມາຊ່ອຍຂ້ອຍ. ເອົາເບິ່ງ ຊ່ອຍກັນເບິ່ງ ເອົາຄັກໆດູ ໃຫ້ມັນໄດ້ໄດ໋. ຄວາມໄວຂອງ ຄວາມຖີ່ມັນບໍ່ພໍກັນ ເຮົາເມື່ອຍຫຼາຍ. ເອົາ ເຮັດ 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 ໄວກວ່ານີ້ຕິລະ. ສະປີດ ສະປີດ ເຂົາເອີ້ນວ່າສະປີດ ສະປີດ ຢ່າໃຫ້ມັນຂາດຈັງຫວະຕິລະ. ຢ່າເປົ່າແຮງ. ໂອ້ຍ ມັນບໍ່ໄດ້. ແລ້ວສາດເນາະ. ເຫັນແຕ່ຫຳພຸ້ນ ລົງເຕງ ລົງເຕງ. ເມື່ອຍ. ເອົ້າ ມື້ນີ້ຄືຊິໄດ້ນອນແບບໜາວໆແຫຼະທຸກຄົນ ບໍ່ມີກອງໄຟ ນອນແບບຊີ້ແຫຼະ. ແລ້ວກໍໄຟກໍບໍ່ໄດ້ຖື ແຕ່ວ່າເຮົາຊິບໍ່ຍອມແພ້ໄດ໋ ຊິລອງເຮັດຈົນມັນໄດ້ອີກ ມື້ໜ້າພຸ້ນແຫຼະ ພ້ອມກຳລັງມາດີໆກ່ອນ. ເມື່ອຍແຮງລະ. ເອົາ ໄປ ບາດນີ້ ໃຊ້ເວລາວ່າງໃຫ້ເປັນປະໂຫຍດທຸກຄົນເອີຍ. ຊິໄປຄອງກະຖາງກ່ອນ ຊິໄປຫາເລາະຍ່ຽງເບິ່ງກະຖາງແຖວນີ້. ນີ້ ມາແຕ່ຍ່ຽງກະຖາງກ່ອນ ຈັ່ງຊິໄປຫາເລາະໄຕ່ຕາ ເພາະວ່າມັນຍັງບໍ່ທັນຮອດຊົ່ວໂມງມັນເດ້. ໄປ ເຫັນແລ້ວ ເຫັນແລ້ວ ອັນນີ້ຄື ນີ້ ອັນນີ້ມັນນອນສູງເຕີບເລີຍ. ຫາເບິ່ງຄູ່ມັນ ມັນມັກມີຄູ່ໄດ໋ ຄັນເຫັນໂຕໜຶ່ງເຫັນສອງໂລດໄດ໋. ນີ້ ເອົາ ດຽວເຮົາຊິຄອງເອົາບາດນີ້ທຸກຄົນ. ລຽບຮ້ອຍທຸກຄົນ. ໂອ້ ໂອ້ ກະຖາງ ຫຼືວ່າກະປ້ອມໃຫຍ່ກໍວ່າແມ່ນນະ. ໂຕ ໂຕບັກໃຫຍ່ເລີຍ. ປາດໂທ້ ໂຕໃຫຍ່ເນາະ ນາຍຄານເນາະ. ໄດ້ແລ້ວໜຶ່ງແຕ້ມທຸກຄົນ. ຫາເບິ່ງອີກໝູ່ມັນ. ບໍ່ເຫັນນະ. ເຂົ້າແລ້ວ ດຶງໄປເລີຍ ດຶງກະຊາກເລີຍ. ເອີ ເຢີມ. ອັນເດ ຊິໄປໃສ? ໝົດໃຫຍ່ສ່ຳນີ້ບໍ່ ພັນຮຽງ? ໂອ້ ໂຕນີ້ມັນບໍ່ໃຫຍ່ດອກ. ໂອ້ ອັນນີ້ຍັງບໍ່ໃຫຍ່ຢູ່. ບໍ່ແລ້ວ. ໂອ້ ສ່ຳໃດໃຫຍ່ຫະ? ປາດ ສ່ຳບີແຂ້ງ. ມັນກະແລ່ນພຸ້ນແລ້ວ ເຂົາເວົ້ານະຊະ. ໂຕແມ່ຫຼືໂຕຜູ້ໃຫຍ່ສ່ຳນີ້? ປາດໂທ້ ໃຫຍ່ອີ່ຫຼີ. ປໍ ໃຫຍ່ອີ່ຫຼີ. ກະຖາງ ໂຕເມຍບໍ່? ໂຕຜູ້? ໂຕຜູ້. ໂຕທີສອງ. ເຫັນຈັກໂຕ ພັນຮຽງ ເຮົາເຫັນນີ້? ສີ່ ຫ້າ ຫົກ. ຫົກແລ້ວບໍ່? ສາມ ສາມເດ້. ຍັງຊິໄປເອົາອີກ ເພາະວ່າໄມ້ເຮົາບໍ່ເຖິງເດ້. ນີ້ ເອົາ ຢູ່ນີ້ກ່ອນ. ໂຕນີ້ເຖິງບໍ່? ໄມ້ໂຕນີ້ ໂຕນີ້ ເຖິງ. ເຖິງບໍ່? ເຖິງ. ເຖິງ. ມາ ມາເອົາອີກ. ມັນຊິຄ່ອງໄດ້ບໍ່? ຄ່ອງຢູ່ນ້ຳພຸ້ນຕິ. ໄດ້ບໍ່ບາດນີ້? ໂຕແມ່ບໍ່ໃຫຍ່ເລີຍ ສ່ຳນີ້ແຫຼະໂຕແມ່ເນາະ. ເປັນໄດ້ບຸນຮຽງນະ ກະຖາງຄົບ ເສັດບາດນີ້. ໂອ້ຍ ປາດໂທ້ ເຈົ້າມືຢາກຂາດ. ກະຖາງມັນບໍ່ແມ່ນໂຕນ້ອຍໆ. ປາດໂທ້. ເກືອບຂາດເລີຍ ແຕ່ແມ່ນມັນຄົບເຂົ້າອີກ ມັນຂາດເລີຍ. ແໝ ບໍ່ໄດ້ທຳມະດາທຸກຄົນເອີຍ. ໂຕກໍບໍ່ແມ່ນໂຕນ້ອຍ ໆ ເນາະ. ໃຄກວ່າມັນຄົບແລ້ວກໍມັນເອົາມັນບໍ່ໄດ້ແລ້ວວະ. ໂຕນັ້ນແຫຼະແຮ່ງຫຼຸບບໍ່? ມຸດບໍ່ນ້ຳນີ້? ໂອ້ຍ ມຸດເປັນຊົ່ວໂມງກໍບໍ່ຂຶ້ນ. ໝໍນີ້ຫັ້ນໃດ. ສັດກຶ່ງບົກກຶ່ງນ້ຳເດ້. ໂອ້. ແຊບເປັນແຊບ ສ່ຳບໍ່ຂ້ອຍແຕ່ໃໝ່ມື້ເວັ້ນເດ້. ໂອ້ຍ ຊິເປັນນ້ຳ ເກືອບຂາດ. ໂຕທີເທົ່າໃດນີ້ຮະ? ປາດໂທ້. ແຕ່ວ່າມັນຄົບໜັງຊື່ໆໄດ໋ນີ້ ມັນ ປາແຂ້ວມັນ. ມັນຄົບ ເກືອບຂາດຫັ້ນ ສາເຫດທີ່ມັນອັນນີ້ ມັນຄົບທັງຂ້າງ ຖ້າແມ່ນຄົບທາງນີ້ກໍບໍ່ປານໃດ. ເອົາປ້ອນເຂົ້າໃໝ່ດູທາງນັ້ນ. ປາ ເລືອດແດງໝົດເລີຍ. ຕາຍ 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 ຕາຍ. ເກືອບສອດກັນ ເກືອບຂາດ. ອັນຕະລາຍຂະໜາດ. ໃຊ່ ນາຍພານ. ເດ້ ປາດໂທ້ ເກືອບຂາດໄດ໋. ແຕ່ວ່າອັນຕະລາຍຂະໜາດ. ໃຄແນ່ ແຕ່ມັນຄົບໜັງ ມັນຄົບໜັງແບບວ່າອັນນັ້ນ ມັນຄົບໜັງລັດກັນຈັ່ງຊີ້ ຂ້ອຍເອົາມາປົກຄືນ. ອັນນີ້ແຫຼະຄຳພິສູດວ່າມັນ ບາງຢ່າງນີ້ ຄ່ອງເອົາ ຄ່ອງເອົາແລ້ວມັນບໍ່ຖືກ ແລ້ວມັນໂດດລົງມາແລ້ວກໍຮັບເອົາ ບາງຢ່າງນີ້. ໂອ້ ຮັບເອົາແລ້ວມັນຈັ່ງມາຄົບມືເດ້. ແຕ່ກໍບໍ່ເປັນຫຍັງ ເຮົາຍັງໄດ້ມັນຢູ່. ແຕ່ມັນຄົບແລ້ວ ບໍ່ໄດ້ມັນ ອັນນີ້ໂຕມັນເຈັບ. ຫຼຸບບໍ່? ໂຕມັນຫຼຸບ. ໄປ ຫາເອົາໂຕໃໝ່ອີກ. ກາຍຫົວໃຈ ລູກຜູ້ຊາຍຕ້ອງໜັກແໜ້ນ. ສູ້ເພື່ອເມຍ. ສູ້ເພື່ອເມຍ. ເອີ ພໍດີເລີຍ ເອົາລົງໜ້ອຍໜຶ່ງ. ເອີ ຢ້ຽມ ເອີ ດຶກເລີຍບາດນີ້ ໝັ້ນໃຈ 100 ບາດນີ້ ນີ້ ຮຽບຮ້ອຍ. ໂຕແມ່ໂຕນີ້. ອ້າວ ຄືຮູ້ວ່າໂຕຜູ້ໂຕແມ່? ໂອ້ ໂຕຜູ້ລະມີຮອນ ໂຕແມ່ມັນບໍ່ມີຮອນ. ເຈົ້າກໍຮູ້ເນາະ ຄືວ່າແຫຼະ ເຈົ້າເຄີຍເອົາ. ໂຕທີເທົ່າໃດນີ້ ຄັນຮຽງ? ຫົກ ໂຕທີຫົກ. ຫົກ ເຮົາຍັງເຫັນຢູ່ສີ່ແມ່ນບໍ່? ຍັງເຫັນຢູ່ສາມ ເປັນເກົ້າ. ຮຽບຮ້ອຍໄປແລ້ວບໍ່? ໂຕທີເທົ່າໃດນີ້ຫະ? ເຈັດ. ໂຕທີເຈັດລະ. ໂອ້ ໄດ້ຫຼາຍເຕີບເລີຍຊະ. ໂຕທີເທົ່າໃດນະ? ໄດ້ອີກແລ້ວນີ້ ໂຕທີແປດ. ໂຕທີແປດ. ໄດ້ອີກລະ. ມັນອັນນັ້ນບໍ່ທັນນ້ອງຈ້າເລີຍ ມັນໂດດລົງຄຸບເອົາຄືເກົ່າ. ໂຕຕົກນ້ຳກີ້ນີ້ກັບໂຕນີ້ໃຜໃຫຍ່? ໂຕມັນໂຕນນ້ຳບາງຢ່າງນີ້ໄປ ໂຕນັ້ນໃຫຍ່ ໂຕນັ້ນ ໂຕນັ້ນໃຫຍ່ ໂຕນັ້ນໂຕຜູ້. ໂຕນີ້ ໂຕນີ້ນ້ອຍ ໂຕນີ້. ອໍ ເອົາ ຢ່າງໜ້ອຍເຮົາກະໄດ້ໂຕນີ້ກະບໍ່ເປັນຫຍັງ. ຫາງມັນຄືຍາວແທ້ນາຍພານ? ທີ່ຈິງມັນໂຕນໄປແລ້ວບາງຢ່າງນີ້ໂຕໜຶ່ງ. ກໍຢາກວ່າເປັນແມັດຫາງມັນເນາະ. ໃຊ້ບໍ່ໄດ້ແລ້ວນີ້. ເປັນໃດ? ມັນເຕັມເລີຍ. ມັນໜ້ອຍ. ໃຜກວບໍ່ໄປເດ້ນີ້ທຸກຄົນເອີຍ ນີ້ ໂອ້ ໄດ້ແປດໂຕ ພໍດີເຕັມນີ້ແອດໆເລີຍ. ນີ້ໂຕທີເກົ້າ ໂຕລົງນ້ຳຊ້ຳ. ໂຕນ້ອຍໂຕໃຫຍ່ຢູ່ນີ້ແຫຼະ ຍັງເຮົາຊິໄປໄຕ່ຕາບັກເວີອີກເດ້ ບາງທີຊິບໍ່ພໍອີກບໍ່ ພໍໄດ້ຕື່ມກັນ. ໄດ້ເວລາເຮົາອອກໄປຫາລ່ອງເຮືອໄຕ່ຕາບັກເວີ ໄປ ໄປເລີຍບາດນີ້ທຸກຄົນ. ມາຮອດບ່ອນພັກບ່ອນເຊົາກໍຍັງບໍ່ເຊົາຢູ່ບໍ່ ພັນຮຽງ? ມັນຢູ່ບໍ່ໄດ້ ມັນໜາວແຮງ ມັນໜາວແຮງ ຈຳເປັນລອງອີກເບິ່ງ ລາງເທື່ອມັນໄດ້. ຮອບສຸດທ້າຍເດ້ນີ້ ຮອບສຸດທ້າຍແລ້ວ ມັນໜາວແຮງແລ້ວ ເຮົາຢູ່ບໍ່ໄດ້ເດ້ ຖ້າວ່າເຮົາບໍ່ມີໄຟນີ້. ເອົ້າ ເຮັດ ດຽວລອງເບິ່ງຫັ້ນແຫຼະ ມີທາງເລືອກແລ້ວເດ້ເຮົານີ້. ໂອ້ ຄວັນຂີ້ຂະໜຸນ. ໃສ່ງິ້ວນຳບໍ່ນະ? ໃສ່ມັນໄດ້ເດ້. ໜາວ ຄອຍນີ້ກໍປຽກໝົດແຫຼະ ອັນເດ້ ຄວັນອອກແລ້ວເດ້ບາດນີ້. ເອົາ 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 ໂອ້ຍ ເອົາ ອັນເດ້ ເດ້ ເປົ່າເບິ່ງດູ. ເປົ່າເບິ່ງດູ ເປົ່າເບິ່ງດູ. ໄດ້ບໍ່? ເລີ່ມແລ້ວ. ໂອ້ຍ ມີຄວັນແລ້ວບາດນີ້. ເອົາດີໆ ເອົາດີໆ. ໃສ່ອີກ ໃສ່ອີກ ໃສ່ຂະໜຸນອີກ. ເອົາ ເຢີມ. ໃນທີ່ສຸດ ຄວາມພະຍາຍາມບ່ອນໃດ ຄວາມສຳເລັດກໍຕ້ອງຢູ່ບ່ອນຫັ້ນ ແມ່ນບໍ່? ໂອ້ຍ ບໍ່ຢ້ານແລ້ວບາດນີ້ ບໍ່ຢ້ານແລ້ວ ບໍ່ຢ້ານແລ້ວ. ນີ້ ໂອ້ຍ ມາມື ມາ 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 ນີ້ ຄັກແລ້ວບາດນີ້. ໂອ້ຍ ນີ້ ເຮົາມີໄຟແລ້ວບາດນີ້. ກໍ ມີໄຟແລ້ວ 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 ບໍ່ສັນຍາເອີຍ. ໂອ້ຍ ມີແຮງແລ້ວບາດນີ້. ມີບໍ່ໄດ້ ຫາກະຟືນກະໄຟກໍບໍ່ໄດ້. ເອົ້າ ບາດນີ້ ເປັນຈັ່ງໃດ? ມັນໜາວແຮງອີ່ຫຼີ. ຄັນບໍ່ໃຫ້ພານຮຽງເຮັດກໍບໍ່ໄດ້ໃດ໋. ຫ້ວຍ ລະວັງມອດເດີ້ນາຍພານ. ບໍ່ມີ. ເປົ່າ ເປົ່າ ເປົ່າເອົາເລີຍ. ເຢີມ ບາດນີ້ ໂອ້ຍ ບໍ່ຕາຍ ບໍ່ຕາຍ. ເຫັນບໍ່ ເຫັນບໍ່ ເຈົ້າບໍ່ເຊື່ອຂ້ອຍທີແລກ. ບໍ່ ທີແລກຫັ້ນຂ້ອຍກໍຢາກເຊື່ອຢູ່ ກໍຊິວ່າຢາກເຊື່ອໄປໄດ້ ມັນຄວັນ ນີ້ວ່າກະຖາງຄົບມືເລີຍນີ້. ກໍກະຖາງບໍ່ຄົບມືນີ້ແຮງລຸກກວ່ານີ້. ບາງຢ່າງນີ້ໄປໄດ້ອັນນັ້ນ ໄປໄດ້ອັນພິດນຳກະຖາງ ບາງຢ່າງກະຖາງຄົບມືມັນເລີຍແຮງກວ່າເກົ່າ. ບໍ່ ກີ້ນີ້ກໍມັນຊິໄດ້ແລ້ວໃດ໋ ມັນຄວັນຂຶ້ນຄືກັນ ຕຳບິດນັ້ນກໍໄດ້ ແມ່ນບໍ່? ມັນຊິໄດ້ແລ້ວ ເຮົາເມື່ອຍກ່ອນ. ເຮົາເມື່ອຍກ່ອນ ເຮົາຍັງບໍ່ທັນຮູ້ວິທີການມັນເດ້ ບໍ່ທັນຮູ້ຈັງຫວະຂອງມັນ. ບາດນີ້ບໍ່ໄດ້ຫຍັງທຸກຄົນ. ເອົາ ມີແຕ່ວ່າກໍໃຫຍ່ໆໂລດບາດນີ້ເນາະ. ເຮັດຈັ່ງໃດຂອງ ຖ້າວ່າເຮົາຊິນອນບໍ່ມີກອງໄຟນີ້ ຕາຍເດ້ເຮົາ ໜາວ. ແມ່ນຫັ້ນແຫຼະ ບາດນີ້ຄືຊິບໍ່ມອດແລ້ວເນາະ. ອັນນີ້ຄືຄັ້ງແລກໄດ໋ນີ້ ທີ່ເຮົາກໍ່ກອງໄຟໂດຍການສີເອົາ ສີເອົາໄມ້ ສີໄມ້ວ່າຊັ້ນຊະ. ສູດໂບລານ ເຮົາເຫັນແຕ່ຢູ່ໃນຄລິບ ໃນໂທລະທັດ ໃນອີ່ຫຍັງຕ່າງໆ ໃນທີ່ສຸດກໍເຮັດເອງຈົນໄດ້. ແລະບາດນີ້ ສ່ວນຫຼາຍເຮົາເບິ່ງແຕ່ນຳອັນນີ້ເນາະ ພີ່ແລມໂບ້ເດ້. ແມ່ນ ພີ່ແລມໂບ້ ຟາລຸຍ ແລ້ວກະ ໂຈໂຊ ອັນ ອ້າຍໂຈໂຊ ອ້າຍໂຈໂຊ ເຂົາເຈົ້າເຮັດ. ແມ່ນ ແຕ່ເຮົາບໍ່ໜ້າເຊື່ອວ່າເຮົາເຮັດໄດ້. ອັນນີ້ກະເປັນການເອົາຕົວລອດອີກ ຢູ່ໃນປ່າວ່າຊັ້ນຊະ ເວລາບໍ່ມີຟືນບໍ່ມີໄຟກໍລອງເບິ່ງເຮັດ. ໃຊ້ໂອວັນຕິນ ເຈົ້າຖອກຖິ້ມແລ້ວ? ຖອກຖິ້ມຈະໄດ້ພາກັນຈ້ຳກິນຫັ້ນເດ້. ເອົາໝົດແຫຼະ. ແລ້ວບາດນີ້ເຂົ້າກໍຫິວບາດນີ້ ປີ້ງກະຖາງກິນບໍ່? ກະຢ່າງ ປີ້ງກະຖາງກິນກໍໄດ້ເນາະ. ແມ່ນ. ກິນບໍ່? ກິນ. ໂອເຄ ກິນຫັ້ນແລ້ວ ອີ່ຫຍັງກໍຍັງກິນ. ບໍ່ກິນແຕ່ງິ້ວເທົ່ານັ້ນແຫຼະ. ໃນທີ່ສຸດກະມີໄຟຈົນໄດ້ທຸກຄົນເອີຍ ຖູເອົາຈົນໄດ້. ຮອບທີ່ແລ້ວນະຍອມແພ້ໄປກ່ອນ ມາຮອບໃໝ່ຈັ່ງໄດ້ທຸກຄົນເອີຍ. ນີ້ ອໍ ອັນນີ້ຄືມິຕິໃໝ່ເດ້ນີ້ທຸກຄົນເອີຍ. ມິຕິໃໝ່ເດ້ນີ້ ຂອງການໃຊ້ຊີວິດຢູ່ໃນປ່າ. ນີ້ ໃຊ້ຊີວິດ ຫຼືວ່າການເອົາຕົວລອດນັ້ນແຫຼະທຸກຄົນ. ນີ້ ຖ້າວ່າເຮົາບໍ່ມີກອງໄຟນີ້ ໜາວແນ່ນອນ. ໜຶ່ງມາແລ້ວຜ້າຫົ່ມເຮົາບໍ່ໄດ້ຖື ເຮົາຄິດວ່າມາແຫຼະ ເຮົາຊິມີກັບໄຟ. ທີ່ຈິງມັນຫຼົງມາຕັ້ງແຕ່ພຸ້ນແຫຼະທຸກຄົນເອີຍ ຫຼົງມາແຕ່ຖຽງ ຫຼົງມາ ມາແລ້ວມາຫາກັບໄຟບໍ່ເຫັນ. ເຮົາເລາະໃຕ້ຕາມາບາງຢ່າງນີ້ ມັນບໍ່ພໍ້ອີ່ຫຍັງເລີຍທຸກຄົນເອີຍ. ເລາະຂຶ້ນໄປຮອດສຸດ ແລ້ວກໍເຮົາເລາະກັບຄືນມາ ມັນບໍ່ພໍ້ ມັນບໍ່ທັນລົງນະ. ແລ້ວກໍມັນມີຄົນແດ່ ຜູ້ທີ່ລາວໃສ່ມອງຫັ້ນແຫຼະ ຜູ້ທີ່ລາວອັນນັ້ນ ລາວຂີ່ແພະນະ ລາວກໍພັກຢູ່ເທິງອີ່ຫຍັງນະ ມັນກໍກວນເວລາສັດມັນລົງນະ. ເຮົາກໍກັບຄືນມາໃໝ່ທຸກຄົນເອີຍ. ມີແຕ່ວ່າຊິລໍຖ້າໃຫ້ມັນເດິກໆ ຫຼືວ່າຄ່ອນຊິແຈ້ງພຸ້ນແຫຼະ ເຮົາຈັ່ງຊິໄປລອງໃໝ່ອີກເທື່ອໜຶ່ງ. ແຕ່ວ່າຕອນນີ້ນີ້ເວລາ 11 ໂມງເຄິ່ງແລ້ວເດ້ທຸກຄົນເອີຍ ມັນຊິທ່ຽງແລ້ວ. ມີແຕ່ວ່າເຮົາຊິນອນພັກຜ່ອນກ່ອນຈັກ 2 ຊົ່ວໂມງ ຫຼືວ່າຊົ່ວໂມງໜຶ່ງ ແລ້ວເຮົາຈັ່ງຊິໄປຕໍ່ທຸກຄົນ. ໄປ ໄດ້ເວລາແລ້ວບັດນີ້ທຸກຄົນ ຮອບທີສອງ. ໄປຮອບນີ້ເຮົາຊິໄປແລ້ວກໍຊິກັບມາ ມັນແຈ້ງເລີຍບາດດຽວ. ໝານບໍ່? ວ່າໝານບໍ່? ບໍ່ ບໍ່. ລ່ອງເຮືອແນວນີ້ກະບໍ່ຢາກມີເປີເຊັນປານໃດທຸກຄົນເອີຍ. ເຂົາເຈົ້າກວນເລີຍຢູ່ ຜູ້ໃຫຍ່ຜູ້ລະກາງມອງຫັ້ນແຫຼະ. ໄປຮອບທີ່ແລ້ວກະພໍ້ລາວ ຮອບ 3 ໂມງເຊົ້າກັນ ອີຫຍັງພໍ່ລາວອີກ ລາວກໍບໍ່ຢູ່ບໍ່ນອນຄືກັນ ລາວກໍໄດ້. ດຽວນີ້ ມັນຢູ່ແຄມນ້ຳນີ້ ພຸ້ນນະ ຫ້ອງລາວຫຍ້າ. ອໍ ຫ້ອງລາວຫຍ້າ ພຽງແອວເທົ່ານີ້ ໄກປະມານ 5 ແມັດ ມັນຢູ່ຫ້ອງຢູ່ເທິງ. ໂອ້ ແປງຕະແກບ ໂອ້ ປືນກໍບໍ່ເຄີຍເປັນແນວນັ້ນນະ ແຕກຕະແກບ. ໝູໃຫຍ່ປານໃດໝູຫະ? ໂອ້ຍ ລະດັບພາມຊາວຄົນຈະຂຶ້ນຈະບໍ່. ໂອ້ ແຂ້ວມັນຊິບໍ່ບັງຫົວຕາພຸ້ນບໍ່? ໂອ້ ໃກ້ໆຊ່ຳນີ້ ໄປຍິງມັນໃກ້ ປະມານ 5-6 ແມັດ. ປືນບໍ່ເຄີຍເປັນອັນນັ້ນ ມັນຕົວະເພິ່ນບໍ່ມານະ ສົງໄສ. ອ້າຍ ຍັງຂ້ອງໃຈຢູ່ໜ້ອຍໜຶ່ງ ຖາມແດ່ດູ ເຈົ້າເປັນຄົນບ້ານໃດຄືປາກນັ້ນນີ້? ຂ້ອຍຄົນອັດຕະປື. ອັດຕະປື ແມ່ນແຫຼະ. ໂອ້ ຈະພໍດອກວ່າຄົນທາງໃດເດ້ ວ່າຄືປາກນັ້ນນີ້. ດຽວນີ້ຄົນມາຢູ່ນີ້ ຢູ່ຕອກເປັນໃຫຍ່ຢູ່ໂປຣເຊັດ. ໂອ້ ໂດຍ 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 ໄປ ເອົາໂຊກໝານເດີອ້າຍເດີ. ເປັນຫຍັງ? ໂອ້ຍ ເສຍດາຍເດ້ເນາະ. ໂອ້ ກໍໂຊກໝານຊິຂາວຢູ່ດອກ ອ້າຍນ້ອງເອີຍ ຍັງມັນນັ້ນຕົວະກັນນະ ວ່າຊິຂຶ້ນ ບໍ່ເຫັນຂຶ້ນ. ແກັບບໍ່ແຕກບໍ່? ແຕກແປງ ບັກເຂົາປ້ອນແກັບສອງດອກ ຈຶ່ງເຂົ້າໄປນະ ແຕ່ກໍບໍ່ເຄີຍເປັນອັນນີ້ນະ. ອໍ ມັນດຸດບໍ່ໝູຫະ? ເອີ ມັນດຸດຕາມຫ້ອງ. ໂອ້ຍ ເສຍດາຍເດ້ເນາະ. ມາໃກ້ໆແລ້ວ ໂອ້ ກໍເຫຼືອໃຈຂະໜາດ. ເອົ້າ ບໍ່ເປັນຫຍັງ ຂ້ອຍກໍບໍ່ພໍ້ອີຫຍັງ ຊິເມືອແລ້ວແຫຼະບັດນີ້. ມີແຕ່ວ່າເຮົາຊິນັ່ງພັກຜ່ອນຜິງໄຟແກ້ໜາວຢູ່ນີ້ກ່ອນ ໃຫ້ມັນແຈ້ງຫູແຈ້ງຕາ ໃຫ້ມັນສະຫວ່າງພຸ້ນແຫຼະ ເຮົາຈັ່ງຊິກັບໄປຫາທີມງານເຮົາບັດນີ້ທຸກຄົນເອີຍ. ປະມານຫ້າ ເອົ້າ ໂຕໄດ້ເນາະ. ມາຮອດແລ້ວບັດນີ້ ທີມງານເຮົາ ສາມສີ່ໂຕນີ້ແຫຼະ ໄດ້ແຕ່ສັດນ້ອຍທຸກຄົນ ສັດໃຫຍ່ບໍ່ໄດ້ຊ້ຳ. ແຕ່ວ່າຢູ່ທາງນອກຄ່ອຍຂຶ້ນໄປ. ມື້ນີ້ໂບເບແລ້ວມື້ນີ້ ມາປ່າທ່ຽວນີ້ ໂບເບນີ້ໝາຍຄວາມວ່າວ່າງເປົ່າ. ນີ້ ເອົາ ມີແຕ່ມູນເກົ່າເຮົາແຫຼະນີ້ ເທິງປາແຫ້ງ ກະຮອກແດ່ ນົກເດ້ ນົກກໍໄດ້ຢູ່ລາງວັນເນາະ. ເດ້ ແມງລັງນ້ຳກໍສອງ ທີມງານເຮົາໄດ້ສອງໂຕ ເມື່ອຄືນນີ້. ຍັງພານທອງບໍ່ຊຳນານເນາະ ເພິ່ນໄປຢາມແຫ້ວເພິ່ນບໍ່ຈັກເນາະ. ໄປກາງແຫ້ວ ໄປກາງແຫ້ວ ບໍ່ໄດ້ ມັດໄວ້. ເອົາຕົວໜ້ອຍ ຈັບໃຫ້ ໂອ້ຍ ຖືກອັນນັ້ນຄໍພັນ ໂຕນີ້ແຫຼະເຮັດຂ້ອຍມື້ຄືນນີ້ ນີ້ແຫຼະມັນເຮັດຂ້ອຍ. ໂຕໃຫຍ່ນີ້ກໍເນາະ ເຮັດດຸ່ນໆ. ຈັບດີໆດູ ຈັບດີໆ ຈັບດີໆ ເຮັດຈັບດີໆ ເອີ ນີ້ແຫຼະນີ້ ໂຕນີ້ແຫຼະເຮັດຂ້ອຍມື້ຄືນນີ້. ມັນເຮັດເລືອດຫວ່ານເລີຍ ມັນເຮັດຂ້ອຍມື້ຄືນນີ້. ແຂ້ວຄົມເປັນຄົມເລີຍເນາະ. ໂອ້ໂຫ ເບິ່ງແຂ້ວມັນພຸ້ນ. ຄັນແນ່ແຕ່ມານໂຕນີ້. ພໍໄດ້ປັນກັນຢູ່ຜູ້ລະໂຕເນາະ. ນັ້ນໆໆ ມັນຢາກເຮັດເຈົ້າໂລດໄດ໋ນີ້. ເບິ່ງ ຈະເບິ່ງແຂ້ວມັນພຸ້ນ ມັນເຮັດຂ້ອຍມື້ຄືນນີ້ ໂອ້ຍ ຈົນຂ້ອຍຢາກໄຫ້. ໃສ ມືເບິ່ງ. ເຂົາວ່າຫາງປາກກະຖາງຫອມກວ່າປາກກະປ້ອມໄດ໋ນະພະ. ເອີ ຫອມກວ່າປາກເມຍບໍ່ຈັກ ລອງເບິ່ງ. ຫອມເບິ່ງເບິ່ງ. ປາໂທ້ ເຂົາເຈົ້າຫຼົກນີ້ລະອຽດລະອໍອີ່ຫຼີເນາະ. ພຸ້ນນະ ນີ້ແມງລັງນ້ຳສອງໂຕ ຂາວມັນລ່ອນຢູ່. ໂຕນີ້ກໍຄືຊິແມ່ນອັນນ່າ ກະຮອກ ນີ້ກະຮອກນີ້ໜຶ້ງສຸກແລ້ວ ກະຮອກກັບກະຖາງນີ້. ນີ້ແຫຼະຊິໄດ້ເມືອບ້ານມື້ນີ້ ເກັບເລັກປະສົມນ້ອຍ ໃຄແນ່ແຕ່ໄດ້ສັດນ້ອຍ. ເຮັດເຈົ້າໂລດໄດ໋ນີ້. ເບິ່ງແຂ້ວມັນພຸ້ນ. ໂອ້ ເພິ່ນກໍໝູນນຳນະ. ຂອງແທ້ຍາ ເອີ ແຂ້ວມັນ ຈົບປັບ. ໃສ່ເລີຍໄດ໋ ເຮັດກິນເຊົ້າກ່ອນ. ປາຄໍ່ຍິງເອົານະວ່າໂພດມື້ນັ້ນແຫຼະ. ນີ້ໆໆ ປາດໂຕ ເປັນທ່ອນເປັນທ່ອນເລີຍ. ເອົ້າ ແມ່ໄຂ່ແຕ່ວ່ານີ້. ແມ່ນ. ເອົາ ຕົ້ມສົມປາຄໍ່ທຸກຄົນ. ເບິ່ງຜູ້ເປັນທ່ອນບັກໃຫຍ່ມັນນີ້ ມີແຕ່ຊີ້ນ. ບັດນີ້ຖືກທີ່ພໍ່ເຖົ້າເບິ່ງ. ແມ່ເຖົ້າຕ້ອງເຮັດກິນໄປຫາກິນ. ຖືກທີ່ພໍ່ເຖົ້າເບິ່ງກໍປະໂລດ ນຸ່ງຜ້າສະໂຫຼງກໍປະໃຫ້ຫຼານຫຼິ້ນ ຮຳເຕງແຕງແຕງ. ອໍ ພໍ່ເຖົ້າ ພໍ່ເຖົ້າເບິ່ງຫຼານ. ເອີ ເບິ່ງຫຼານມັນກໍປະ ເພິ່ນກໍປະໃຫ້ມັນຫຼິ້ນ ມັນໄຫ້ຫຼາຍກໍປະໃຫ້ມັນຫຼິ້ນຮຳເພິ່ນ ຮຳເພິ່ນ ມັນກໍ ບັດມັນຫຼິ້ນມັນກໍເຊົາເນາະ. ແກງມາ ມັນເມື່ອຍມັນກໍດູດ ມັນຫຍັງກໍເຊີຍ. ບັດນີ້ມາ ມື້ອື່ນຖືກທີ່ແມ່ເຖົ້າໄດ້ເບິ່ງບັດນີ້ ເມຍຖາມວ່າ ເປັນຈັ່ງໃດເອີຍ ເຈົ້າເບິ່ງຫຼານບໍ່ໄຫ້? ບໍ່ ມັນບໍ່ໄດ້ໄຫ້. ຊິເຮັດຈັ່ງໃດມັນບໍ່ໄຫ້? ຂ້ອຍໃຫ້ມັນຫຼິ້ນຂອງຂ້ອຍຕາມໃຈ ເພິ່ນວ່າ ຕາມມັນຢາກຫຼິ້ນໂລດ ຂ້ອຍວ່າ. ເອີ ມື້ຕໍ່ມາເພິ່ນກໍຖືກທີ່ເພິ່ນເດ້ບັດນີ້ ເພິ່ນກໍປາໃຫ້ ວ່າຊິໃຫ້ຫຼານຫຼິ້ນແລ້ວ ຄືແບບກໍຍະຊິຂຶ້ນວ່າ ເຫັນໜ້າເພິ່ງວຶ້ງຄືຕານົກເຂົາ ຫຼານຮ້ອງເລີຕາຍ ອ້າ ໄຫ້ໝົດມື້ເລີຍ ມັນຢ້ານ. ມັນບໍ່ຄືກັນຕິເດີ. ມັນບໍ່ຄື ທັງລູກສາວວ່າເປັນຈັ່ງໃດ ທັງລູກວ່າ ຈັກແມ່ນຫຍັງ ຂອງແມ່ເຖົ້ານີ້ຄືຜີຫຼອກນີ້ນະ ເລີຍເບິ່ງບໍ່ໄດ້ນະ ມັນບໍ່ມີຂອງຫຼິ້ນເດ້ ມັນບໍ່ມີບ່ອນຫຼິ້ນ. ມັນກ່ຽວກັນອີ່ຫຍັງອີກເລີຍນະ. ເອົ້າ ປາໂຕໄຂ່ມັນ ຕົ້ມສົ້ມປາຄໍ່. ມັນພຸ້ນນະ ນັກວິທະຍາສາດເຂົາກໍຍັງ ປີ້ງຕັບ ໄປເຫັນຂີ້ຄົນ ເຫັນລົດຄົນນຳ ອັນນີ້ຂີ້ຜີ ໃຜເຫັນ. ເອົາ ຍິງໄກ່ບໍ່ແມ່ນຫວາ? ໂອ້ໂຫຍ ເອົາ ປາດໂທ້ ແພ້ ປາດໂທ້ ຊີ້ນມັນຄັກອີ່ຫຼີເນາະ. ມັນຕາຍແລ້ວ ຕາຍໃໝ່ ຊອຍສົດເລີຍເນາະ. ມັນຕາຍໃໝ່ ມັນຕາຍບໍ່? ງ່າຍ ຈະມີຂອງແລ້ວຊະດຽວນີ້. ໂອ້ ໄຂ່ ແປັກ ໄຂ່ມີບໍ່ລະ? ໄຂ່ມັນ ໂອ້ ຄັກອີ່ຫຼີ. ມັນກຳລັງຫາຫັງເນາະ ເຈົ້າຍິງມັນກຳລັງຫາ. ນີ້ ແປັກຫຼັງເລິງເລີຍ. ໂອ້ ມັນບໍ່ແຕກບໍ່? ໃສລະທີມງານມາ ຮັບປະທານອາຫານເຊົ້າ. ໂອ້ ນີ້ ຕົ້ມປາຄໍ່ ມັນເບິ່ງ ຜູ້ໃດກໍເລັ່ງໃສໆມາເລີຍເນາະ ປາຄໍ່ເນາະ. ມາ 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 ໃສ່ມັນບໍ່ເຫຼືອງ. ມາທຸກຄົນ ກິນເຂົ້າເຊົ້າ ກິນແລ້ວແລ້ວກໍກັບບ້ານ. ຕົວໜຶ່ງ ສາມຕົວໜຶ່ງ ຍິງອີ່ຫຍັງເຊົ້າ? ກໍຫາກັບນົກເປາະ. ເມື່ອນີ້ຄ່ອຍເມືອເດີ. ມາເດີ ມາເດີ ມາເດີ. ມັນບໍ່ດີປານໃດ. ຄ່ອຍເມືອ. ເອີ ວັນສິນວັນພະ ວັນສິນບໍ່ອັນບັດນີ້. ແມ່ນລະ ໄດ້ຫຍັງກິນ? ຕົ້ມປາຊ່ອນ. ກິນ 14 ມື້ອື່ນເດືອນດຳ. ໂອ້ຍ ແມ່ນ ແມ່ນ ຊິເວົ້າ ແມ່ນ ໂຕນີ້ເຮົາຕ້ອງເອົາຄວາມຈິງມາເວົ້າ. ຊິເວົ້າແບບຜ່ານ ອໍ ໂທ້ ໝູຊ່ຳນີ້ໂຕຄືຊິຊ່ຳຄວາຍ. ໃຫ້ໝໍນຳມາກິນບໍ່ເຂົ້າເອີຍ. ອອກໄປໂຕ້ໂລດ ມັນວ່າ ບັດໄກ່ແມ່ໄຂ່ລະ ປັກບັກບັກຫາວ່າ. ພາທອງແທ້ນີ້ບໍ່ກິນເນາະ ຕົ້ມປານີ້ ຄືບໍ່ກ້ອຍ. ເຈົ້າກໍເອົາຕົວໃຫຍ່ໄປມັດ ເຫັນແຕ່ເຈັດ ແລ້ວກໍແປດ ທັງເຈັດ. ໂອ້ຍ ໂອ້ຍ ມັນອັນນັ້ນ ມັນລົ້ນບ່ວງ ມັນລົ້ນບ່ວງ. ຢ່າແມ່ ແຕ່ຢ່າຄິດ ໝໍ້ນ້ຳຕົ້ມລວມກັນນະບໍ່? ມັນລົ້ນບ່ວງ. ແມ່ນແລ້ວ ລົ້ນກັບໃຫ້ ຄັນຂ້ອຍຊົດຈ້ອງບໍ່ຢ່າ ມັນຊິລົ້ນຫຼາຍກວ່ານີ້ຢູ່ ເນາະ. ຫັ້ນໆໆໆ ເອົາລົດລົງບໍ່ໃນພານມັນ ແນວກິນ ແນວກິນເອົາໃສ່ສອບເບິດ ບາດເອົາລົງເມືອເຮົາຈັ່ງມີຢູ່ດອກ ສະຕັນແມນຮັບຜິດຊອບຖື ເພື່ອບໍ່ຖືກໍຊິຖືເອງ. ເອົາ ແບ່ງກັນຈັ່ງບໍ່ນະ. ເອົາ ກຽມ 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 ຟ້າວເມືອແຕ່ເຊົ້າເຊຍ. ນີ້ ອີຫຍັງຊະນີ້? ນົກ ນົກ. ເອົາ ໃສ່ກັນເບິດໂລດ. ຈັບກຸ້ງຈັບເອົາຂຶ້ນມາ. ໄປບາດນີ້ ກັບບ້ານເຮົາທຸກຄົນ. ດຽວເຮົາກະຊິຍ່າງເອົາທຸກຄົນ ເມື່ອຍ ຂີ້ຄ້ານຂີ່ລົດ ແລ້ວກະຂີ້ຄ້ານຂັບລົດ ປະໃຫ້ພານມອງຂັບລົດ ເຄື່ອງຂອງກະຖິ້ມໃສ່ລົດເມືອເບິດ. ບາດບໍ່ໝານທຸກຄົນ ລອບນີ້ນີ້ ສັດໃຫຍ່ບໍ່ໝານ ສັດນ້ອຍນີ້ກະຍັງຖືວ່າໝານຢູ່ດອກ. ມີແຕ່ວ່າລອບໜ້າພຸ້ນແຫຼະຈັ່ງຊິພາທີມງານຂຶ້ນມາໃໝ່ທຸກຄົນ. ບາງທີກະລົງເມືອລອບນີ້ກະອາດຊິດົນແດ່ຈັກໜ່ອຍ ເພາະວ່າມັນກະຍັງຄາວຽກຫຼາຍຢ່າງທຸກຄົນ. ຂຶ້ນມານີ້ກະ ມັນດ້ວຍຄວາມທີ່ເຮົາບໍ່ໄດ້ຂຶ້ນດົນ ແລ້ວກະພາທີມງານມາແດ່. ເອົາ ມີແຕ່ວ່າຄລິບໜ້າຈັ່ງພໍ້ກັນໃໝ່ທຸກຄົນ. ບ່າວຮຽງກັບທີມງານກະຊິຂໍໂຕກັບບ້ານກ່ອນ ເມື່ອຍແລ້ວທຸກຄົນເອີຍ ຫິວນອນສອງສາມມື້ແລ້ວ.